ຄະນະຮັບຜິດຊອບສຳມະນາຮ່າງລາຍງານການເມືອງຄັ້ງທີ 12 ຂອງພັກ ໄດ້ລະດົມຄວາມຄິດເຫັນຂົງເຂດຕ່າງປະເທດໃຫ້ຈະແຈ້ງ, ຮັດກຸມ ແລະ ສົມບູນຂຶ້ນກວ່າເກົ່າ. ເຊິ່ງໃນວັນທີ 25 ເມສາ 2025 ນີ້ ໄດ້ມີກອງປະຊຸມສຳມະນາລະດົມຄວາມຄິດເຫັນຕໍ່ຮ່າງລາຍງານການເມືອງຄັ້ງທີ 12 ຂອງພັກ ຂົງເຂດຕ່າງປະເທດ ໄດ້ຈັດຂຶ້ນທີ່ຫ້ອງປະຊຸມສຳນັກງານຫ້ອງວ່າການສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຄະນະຮັບຜິດຊອບສຳມະນາຮ່າງລາຍງານການເມືອງຄັ້ງທີ 12 ຂອງພັກ. ເຊິ່ງບັນດາຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນເພື່ອສືບຕໍ່ປັບປຸງຮ່າງລາຍງານການເມືອງຄັ້ງທີ 12 ຂອງພັກ ໃນຂົງເຂດຕ່າງປະເທດ ໃຫ້ມີເນື້ອໃນເລິກເຊິ່ງ, ຄົບຖ້ວນ, ຖືກຕ້ອງ, ສອດຄ່ອງ ແລະ ແທດຕົວຈິງ, ທັງສ່ອງແສງໄດ້ສະຕິປັນຍາລວມໝູ່ ແລະ ເສີມຂະຫຍາຍປະຊາທິປະໄຕພາຍໃນພັກຢ່າງກວ້າງຂວາງ, ສ້າງຄວາມຮັບຮູ້, ຄວາມເຂົ້າໃຈ ແລະ ຄວາມເປັນເອກະພາບທາງດ້ານທັດສະນະແຕ່ງຫົວທີ ຕໍ່ຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຈາກນັ້ນຖືເປັນເນື້ອໃນພື້ນຖານ ເພື່ອໃຫ້ບັນດາອົງຄະນະພັກນຳໄປປັບປຸງການກະກຽມເນື້ອໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຂອງຕົນໃຫ້ສອດຄ່ອງກົມກຽວໄປລວງດຽວກັນກັບຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມີການສະເໜີບັນຫາໃນຫຼາຍແງ່ມຸມ, ອະທິບາຍບັນຫາຕ່າງໆ ເຊິ່ງສາມາດລະດົມໄດ້ຄວາມຄິດເຫັນຢ່າງຫຼາກຫຼາຍ, ອຸດົມສົມບູນ ທີ່ເປັນພື້ນຖານໃຫ້ອະນຸກຳມະການເນື້ອໃນ ນຳໄປຄົ້ນຄວ້າປັບປຸງຮ່າງລາຍງານການເມືອງໃນຂົງເຂດຕ່າງປະເທດໃຫ້ຈະແຈ້ງ, ຄົບຖ້ວນ, ຮັດກຸມ ແລະ ສົມບູນຂຶ້ນກວ່າເກົ່າ, ເພື່ອສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ໃນຂົງເຂດຕ່າງປະເທດໃນປີຕໍ່ໜ້າ, ໂດຍມີການກຳນົດເນື້ອໃນຕ່າງໆໃນຮ່າງບົດລາຍງານການເມືອງໃຫ້ມີຄວາມຈະແຈ້ງຂຶ້ນຕື່ມ.